ມາ ຊິຖ່າຍຮູບ ມາ ຈັບເງິນແດ່ 440,000 ແຕ່ວ່າເພີ່ມໃຫ້ 10,000 ພີ່ນ້ອງເອີຍ. ໄດ້ແລ້ວ ເກືອບລືມ ວ່າຊິເມືອແລ້ວ. ກໍຖາມເບິ່ງ ຄັນວ່າຄືອັນນັ້ນມັນແພງ ກໍມີແຕ່ຖ້າອ້າຍສັ່ງໃຫ້ເຂົາເຫຼືອອີກ. ແມ່ນ. ກໍ 75 ນີ້ແຫຼະ ຊິຂໍນຳເຂົາຫັ້ນນະ ແຕ່ວ່າມັນໄມ້ ມັນບໍ່ແມ່ນໄມ້ໂຕນີ້ອີກ ໄມ້ມັນຄັກ ໄມ້ຄັກກວ່າ ແປດໂລດເພື່ອ 38 ເຫຼືອຊ້ຳ 2 ເຊັນກໍບໍ່ເປັນຫຍັງ. ອໍ ໂອ້ ກໍປະມານນັ້ນແຫຼະ. ມັນເຫຼືອກໍ ຄັນມັນເຫຼືອກໍເອົາໄປປູກໄວ້ກ່ອນ ມັນໃຫຍ່ເຫຼືອໄໝ? ບໍ່ເຫຼືອດອກ. 38 ເນາະ. ແມ່ນ. ໂອ້ຍ ໂອ້ຍເນາະ ສອງຄົນນີ້ ເອົາຊະບໍ່ ຈັກບາດຈັກໃດ ກຽມກັບບາດນີ້ ລຽບຮ້ອຍ ປູລຽບຮ້ອຍ ແອ້ມເບິ່ງນີ້ລຽບຮ້ອຍ. ມື້ອື່ນເຮັດຫຍັງອ້າຍ? ເອົາໄມ້ ເອົາໄມ້ ມື້ອື່ນ ເອົາໄມ້ໃຫ້ອ້າຍເພິ່ນແດ່. ມື້ອື່ນກໍມາແອ້ມຫັ້ນແຫຼະ ມື້ອື່ນ. ມື້ອື່ນມາແອ້ມ. ແມ່ນ. ແອ້ມທາງນັ້ນ ທາງນີ້. ແອ້ມຂ້າງນັ້ນ. ທາງນີ້ເດ້? ຂ້າງນີ້ກໍມັນແລ້ວຂ້າງນັ້ນ ຈັ່ງມາແອ້ມຂ້າງນີ້. ອໍ. ພໍຢູ່ບໍ່ໄມ້? ໄມ້ນີ້ແຫຼະມັນບໍ່ພໍ. ບໍ່ເປັນໄລ ມັນໄມ້ມັນເປືອງຫຼາຍໃດ ກໍໄລ່ເບິ່ງ ຫ້ອງໜຶ່ງມັນກໍຖືກຫ້າໂຕເລີຍ. ຫ້ອງໜຶ່ງຫ້າໂຕ ເອົາ ແມ່ນ. ໜຶ່ງ ຫ້າ 10 15 ບໍ່ແມ່ນ 5 10 15 20 ທາງນັ້ນອີກ ທາງນອນອີກ ຫ້ອງນອນ 21. ໃສ່ໂຕໜຶ່ງບໍ່? 25 ໃສ່ໂຕໜຶ່ງບໍ່? ຍັງ 25 ບໍ່? ທາງນີ້ອີກ. ແມ່ນ. 30. 36 ໂຕ. 36 ໂຕບໍ່? ແມ່ນ. ບັດລະເຈົ້າຊິຍິງບັງຕາຫຍັງອີກເດ້ ເຈົ້າກໍຕ້ອງໄດ້ໃສ່ໄມ້ເສັ້ນອີກ. ອໍ 36 ພໍບໍ່? 36 ເອົາ 38 ໂລດເພື່ອ 38 ເຫຼືອຊ້ຳ 2 ເຊັນກໍບໍ່ເປັນຫຍັງ. ອໍ ໂອ້ ກໍປະມານນັ້ນແຫຼະ. ມັນເຫຼືອກໍ ຄັນມັນເຫຼືອກໍເອົາໄປປູກໄວ້ກ່ອນ ມັນໃຫຍ່ເຫຼືອໄໝ? ບໍ່ເຫຼືອດອກ. 38 ເນາະ. ແມ່ນ. ລາຄາຄືເກົ່າ. ບໍ່ໄດ້ເດີ ບໍ່ໄດ້ຄືເກົ່າ. ອັນໃດຄືວ່າບໍ່ໄດ້? ເວົ້າດີໆ. ມັນ ເພາະໄມ້ແບບນີ້ມັນບໍ່ມີແລ້ວເນາະ ມັນ ໄມ້ດີກວ່ານີ້ອີກ. ແມ່ນ. ອັນວ່າໄມ້ກໍມີແຕ່ໄມ້ເປື່ອຍ ໄມ້ອີ່ຫຍັງນີ້ແຫຼະ ມັນ ເອົາໄມ້ຊ່ຳນີ້ ໄມ້ຍາງ ຫາບໍ່ໄດ້ບໍ່? ມັນບໍ່ໄດ້ແຫຼະ ເຂົາກໍບໍ່ມີເວລາຊິໄປເຮັດອີກ ຊ່ວງນີ້ເຂົ້ານ້ຳເຂົາອີກນະ. ອໍ ນີ້ອ້າຍກໍສັ່ງເຂົາ ໄປຢຽບແປ້ງເດີ. ອ້າຍກໍສັ່ງເຂົາອັນລະເລື່ອຍ ແຕ່ອ້າຍກໍບໍ່ໄດ້ທັນດອກ. ໂດຍ ເຮັດແນວໃດບັດນີ້? ບໍ່ມີຄົນເລື່ອຍບັດນີ້ ຄົນໃນບ້ານມີບໍ່ນ້ອງຫານ? ບໍ່ຮູ້. ແມ່ນ້ອງຫານ ທີ່ເຮົາໄປຖາມມື້ນັ້ນເດ້ ໃສພໍ່ນ້ອງຫານນີ້? ເພາະວ່າຢາກໄດ້ດ່ວນເດ້. ແມ່ນ ຄັນມີກໍເອົາຢູ່ນີ້ ຄັນບໍ່ມີກໍ ມີບໍ່? ມີແຕ່ສັ່ງເຂົາ 80,000 ໂຕໜຶ່ງ ສ່ຳນັ້ນແຫຼະ 3 ແມັດ ເຂົາເລື່ອຍ ໃຫ້. ນີ້ແຫຼະ ຫາກລາວແບບວ່າມັນໄມ້ມັນຂາຍໝົດເລີຍ ເພິ່ນວ່າກະເທີນ 2-3 ເຊັນ ມັນຕົວເອງບໍ່ຂາຍ. ລາວເວົ້າບໍ່? ເອີ ລາວເວົ້າ ແຕ່ວ່າລູກລາວເວົ້າ. ໂດຍ ລາວວ່າ ລາວວ່າ ລູກລາວເວົ້າ ຫຼືພໍ່ລາວເວົ້າ? ພໍ່ລາວເວົ້າ. ກໍຢາກຂາຍຍົກໄດ້ເງິນເປັນກ້ອນ ຂາຍເປັນຍົກເລີຍ ແບບວ່າລາວຍົກເລີຍນະ. ມີແຕ່ມ້າງເຮືອນນີ້ຊື້ໃໝ່ ແລ້ວກໍເຮັດໃໝ່ເລີຍ ຂະໜາດນັ້ນ. ຄັນບໍ່ມີກໍຊິເຮັດແນວໃດເດ້ອ້າຍ? ໂຈະກ່ອນ. ບໍ່ ຊິລອງຖ້າ ແມ່ນແຕ່ ບໍ່ ແມ່ນແຕ່ມື້ອື່ນນີ້ ຈຸອ້າຍນີ້ມາເຮັດເລີຍເບື້ອງນັ້ນ. ແມ່ນ ອ້າຍກໍເຮັດສ່ຳອ້າຍ ມັນເຮັດໄດ້ຫັ້ນແຫຼະ ເຮັດສ່ຳໂຕໃດມັນມີ. ຊິລອງຖາມຄົນໃນບ້ານເຮົາກ່ອນ ບາງທີມີນະ ຊ່ວງນັ້ນລາວເຈົ້າຂາຍຢູ່. ແມ່ນ. ລາວເຈົ້າຂາຍຢູ່ ຊິລອງຖາມວ່າເທົ່າໃດ. ຍັງບໍ່ພໍຫຼາຍໂຕນະ 30 ພຸ້ນແຫຼະ ສາມເທົ່າໃດ? 38. 38 ໂຕ ກັບຄັນໄດຍັງ. ແມ່ນ ໂຕ ຖືວ່າພໍໝົດແລ້ວນະ ໄລ່ແຫຼະ ສ່ຳນັ້ນ ພໍເລີຍ. ແມ່ນ ພໍໝົດ ພໍເລີຍ. ຄັນບໍ່ມັນກະ ຄືເພິ່ນໄລ່ ເຂົາມາໄລ່ເບິ່ງ ຈັກແມ່ນວ່າເຮືອນສ່ຳນີ້ມັນ 40 ປາຍໂຕນີ້ວ່າພໍ ມັນບໍ່ພໍໃດ໋ ມາເຮັດຕົວຈິງ ໄປພຸ້ນອີກ ຕາບໂຕ ນີ້ ນັ້ນ ເພາະວ່າເຮົາຫ້ອງໜຶ່ງຕໍ່ເທົ່າໃດ ສີ່ ຫ້າ ໄລ່ວ່າຫ້າໂຕ ຫຼືຫົກໂຕພຸ້ນແຫຼະ ເພື່ອຕີຂອບຕີຫຍັງ. ອໍ ເພາະວ່າຂອບນີ້ຄື ແມ່ນ ນີ້ຂອບ ໂຕ ສາມຊາຊິໄດ້ເຮືອນຫຼັງໜຶ່ງເນາະ. ໂອເຄ ມີແຕ່ວ່າເຮົາຊິຈ່າຍຄ່າໄມ້ມື້ນີ້ກ່ອນ ບາງທ່ານເອົາເງິນມອບໃຫ້ອ້າຍເພິ່ນເລີຍ. ມາ ຊິຖ່າຍຮູບ ມາ ຈັບເງິນເລີຍ 440,000 ແຕ່ວ່າເພີ່ມໃຫ້ 10 ພັນ ພີ່ນ້ອງເອີຍ. ໄດ້ລະ ເກືອບລືມ ວ່າຊິເມືອລະ. ກໍຖາມເບິ່ງ ຄັນວ່າຄືອັນນັ້ນມັນແພງ ກໍມີແຕ່ຖ້າອ້າຍສັ່ງໃຫ້ເຂົາເລື່ອຍອີກ. ແມ່ນ ກໍ 75 ນີ້ແຫຼະ ຊິຂໍນຳເຂົາຫັ້ນນະ ແຕ່ວ່າມັນໄມ້ ມັນບໍ່ແມ່ນໄມ້ໂຕນີ້ອີກ ໄມ້ມັນຄັກ ໄມ້ຄັກກວ່າ. ໄມ້ເປັນໄມ້ເປື່ອຍເນາະ ໄມ້ແບບວ່າເຮົານຳໃຊ້ ອັນນີ້ເປັນໄມ້ເນື້ອອ່ອນຫັ້ນ ກໍລາຄາມັນກໍຫຼຸດໄດ້. ຖາມຄົນໃນບ້ານກ່ອນ ບາງທີລາວມີແລ້ວນະ. ໂອເຄ ອ້າຍກະມັງເດ້ ມີບໍ່? ມື້ນັ້ນລາວວ່າຊື້ບໍ່ ລາວຖາມ ຢອກບໍ່? ອໍ ມີຢອກອີກ ໄດ້ຊິຖາມຄົນໃນບ້ານເນາະ ເອົາເທົ່າໃດ ເພາະວ່າເຮົາຢາກໄດ້ດ່ວນ ແລ້ວກໍອັນນັ້ນເລີຍ ຄັນວ່າມັນງ່າຍ ເທົ່າໃດ? ບລັອກເຮັດກັນໄດ ເພື່ອມັນແຫ້ງພໍດີ. ເທົ່າໃດ? ບລັອກບໍ່ ສ່ຳເຮືອນນ້ອງສາລີຕົວະ. ແມ່ນໆ ສ່ຳນັ້ນກໍພໍລະ. 30 ກ້ອນນີ້ແຫຼະ. 30 ກໍໂອເຄຢູ່. ປູນ ປູນສອບໜຶ່ງ ສອບໜຶ່ງ ຊາຍ ຊາຍສອງ ແຮ່ ແຮ່ໜຶ່ງ ເພາະຊາຍເຮົາໄດ້ກໍ່ເດ້ ມັນກໍເປືອງຫັ້ນ. ເພາະວ່າເຮົາໄດ້ກໍ່ ເຮັດເບິດແຫຼະ ນ້ອງເດີມກໍເຮັດເບິດ ນ້ອງກະເດີຍ ນ້ອງບອງເຮັດເບິດນະ. ມັນມີແຕ່ວ່າຊິແຈ້ງຜູ້ໃຫຍ່ເອົາ ຢ່າງເທົ່ານີ້ ເທົ່ານີ້ ພໍເທົ່ານີ້ ພີ່ນ້ອງເອີຍ. ເຈົ້າບໍ່ເອົາໃຫຍ່ບໍ່? ເຈົ້າຈະໄດ້ໄດ້ ເຈົ້າ ໂອ້ເອີຍ ເຈົ້າບໍ່? ສະຫຼຸບໄມ້ຍັງ 48 ໂຕ ເບິດແຕ່ສ່ຳນັ້ນນະ ມີແຕ່ຊື້ອິດບລັອກ ອິດບລັອກ ເຮົາເອີ້ນວ່າຫຍັງ? ດິນບລັອກ ດິນບລັອກ ໄທເອີ້ນວ່າອິດບລັອກ ແມ່ນບໍ່? ອິດບລັອກບໍ່? ແມ່ນ ອິດບລັອກ ບລັອກ ຂອງເຂົາມັນມີຕົວນະ ຕົວບາ ຕົວນັ້ນນະ. ຈະຫຼິ້ນເລີຍ ທາງນີ້ແຮ່ງບໍ່ໄດ້ໃສ່ເສື້ອອີກ ຫຼາຍເທື່ອແລ້ວເດ້ ບ້າ ໂພດ ສອງອ້າຍນ້ອງ ຈັ່ງໃດຕີກັນອີກ ດີກັນອີກ. ກໍຈັ່ງຊັ້ນແຫຼະ ຕາມພາສາ ຝາແຝດ ພີ່ນ້ອງເອີຍ ຕາມພາສາເດັກ. ບໍ່ຈັກ ບໍ່ເວົ້າເດ້ ບໍ່ປາກເດ້ ເວລາຖາມນີ້ມິດ. ປີໜ້ານີ້ ໂອເຄ ແລ້ວຊິປາກໄດ້. ສາວລືມແລ້ວ ຈັກໃຜເປັນອ້າຍ ຈັກໃຜເປັນນ້ອງ. ແມ່ນ ຢູ່ບ້ານອາຫັງກັບຜູ້ຍິງເນາະ. ໃຜ? ຝາແຝດບ້ານອາຫັງ. ຜູ້ໃດນະ? ເຫັນນະມື້ນັ້ນ ເຂົາໜ້າຄືກັນ. ຄັນຝາແຝດນີ້ຮູ້ສຶກວ່າມັນຄືກັນ ທີ່ຈິງນະຕ່າງກັນ. ຄັນເຮົາສະໜິດ ເຮົາຊິຮູ້ວ່າມັນຕ່າງກັນ. ຊິເມືອເລີຍບໍ່? ເຈົ້າ ຊິເມືອແລ້ວ. ເຮົາຖ້າເດີບັດນີ້ ເສື້ອເຮົາ ມາ ໄປບັດນີ້ ກັບຄືກັນລະ ໄປ ຕ່ວ່າຊິລໍຖ້າລົດຈຸອັນນັ້ນກ່ອນ ນ້ອງບ່າວຝົນເອົາລົດໄປ ໃສ່ນ້ຳມັນ ຫົວໜ້າເບີກ ບໍ່ມີຫົວໜ້າ ບໍ່ມີລູກນ້ອງນະຢູ່ນີ້ ສ່ຳກັນເບິດ ສ່ຳກັນ. ໂອ້ ພ້າຍັງຢູ່ເທິງບໍ່? ເອົາມາຢືມແດ່ ຊິຕັດໃບກ້ວຍເມືອໃຫ້ຄວາຍກິນ. ໂດຍ ມັນບໍ່ໄດ້ກິນຫຍ້າ. ເມືອເລີຍບໍ່? ໄອ້ແດງເມືອລົດຫຍັງ? ລົດເດີນຕາມຫັ້ນນີ້ແຫຼະ ວີໂກ້ນີ້ບໍ່? ວີໂກ້ຄໍຍາວ. ແກ້ໃໝ່ ນະ ເຮັດຈັ່ງໃດຊິມີລົດຄືໝູ່ ມັນບໍ່ຖືກເລກນີ້. ແມ່ນ ໂອ້ຍ ຊື້ເອົາຫັ້ນແຫຼະ ເຮັດຈັ່ງໃດ ຖືກຫວຍຈັ່ງວ່າກັນ. ໂອເຄ ອາດຊິໄປຕັດຫຍັງມາໄມ້. ໂດຍ ໂດຍ ຂອບໃຈ ຂອບໃຈ ມື້ອື່ນເຈີກັນ. ເອົາໄດ້ບາດນີ້ ໄມ້ມັນບໍ່ພໍຫຼາຍ ເຮັດຈັ່ງໃດແຫຼະ. ທຳອິດນີ້ເຮົາຄິດວ່າໄມ້ມັນຊິພໍ ໄມ້ ມີແຕ່ເຮົາເສີມສ່ຳໃດສ່ຳໜຶ່ງ ເອົາໄປເອົາມາກະຍັງຫຼາຍຢູ່ພີ່ນ້ອງເອີຍ. ຈຳເປັນໄດ້ຊື້ເພີ່ມນະ ຊິເຮັດແນວໃດມັນບໍ່ພໍ. ແຕ່ວ່າອ້າຍເພິ່ນໄລ່ 45 ຄິດວ່າພໍແລ້ວ ຍັງຊິສັ່ງເພີ່ມອີກ 40. ແຕ່ວ່າເຮົາຍັງລືມ ຊ່ວງນັ້ນສັ່ງໃຫ້ນ້ອງເດີມເທົ່າໃດ 80 90 ໂຕ ຍັງບໍ່ພໍ 80 ປາຍ ນ້ອງເດີມນະຊ່ວງນັ້ນ. ແຕ່ວ່າຊິແຈ້ງຜູ້ໃຫຍ່ຫັ້ນນະ. ບານປະຕູວົງກົບ ຈັກໜ້ອຍເສຍອີກບາດນີ້. ມາເຝົ້າບໍ່? ເຝົ້າບໍ່ກາງຄືນນີ້? ນີ້ແຫຼະ ນັ່ງຢູ່ນີ້ແຫຼະ ພາເອື້ອຍມານັ່ງໂຊກັນຢູ່ນີ້ແຫຼະ. ລໍຖ້ານ້ອງບ່າວຝົນເອົາລົດໄປ ບໍ່ໄດ້ເມືອບ້ານ ໄປເອົາເຂົ້າ ບ່າວຝົນລະໂທ ຫຼືບ່າວຝົນກໍຄາໃຫ້ຊ່ວງນີ້ ບໍ່ໄດ້ມາທາງນີ້ບາດນີ້. ໂດຍ. ວ່າປູອັນນີ້ກໍລຽບຮ້ອຍທາງນີ້. ໂອ້ ງາມເລີຍຊິ ເບິ່ງໄປເບິ່ງມາກໍສຸດຍອດແລ້ວ. ມື້ອື່ນລຸ້ນເບິ່ງນຳກັນວ່າຊິເປັນແນວໃດຕໍ່ພີ່ນ້ອງນະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຫັ້ນແຫຼະ ທີ່ຊັບພອດຊ່ວຍເຫຼືອ. ໂດຍ ກ່ອນອື່ນໝົດນ້ອງກໍຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ທີ່ຊ່ວຍເຫຼືອຊັບພອດນ້ອງ ແລະກໍຄອບຄົວນ້ອງ ຫຼາຍສິ່ງຫຼາຍຢ່າງ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈົນເຖິງນັ້ນລະກໍໄດ້ເງິນໝື່ນເງິນແສນ ກໍໄດ້ເງິນໃຊ້ ເຮັງໆປັງໆຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ສາທຸ. ສາທຸ. ກັບບໍ່? ອ້າວ ອ້າວ ຢ່າ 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 ປະ ປະລົດ. ໂອ້ຍ ເອີຍ ເອີຍ ໂອ້ ບໍ່ໄດ້ແລ້ວ ຜິດກົດແລ້ວພີ່ນ້ອງເອີຍ ຖ່າຍເດັກນ້ອຍບໍ່ໄດ້ພີ່ນ້ອງເນາະ. ເອົານ້ອງຮານມ້ຽນບາດນີ້ ມັດມ້ຽນ ມານີ້ນ້ອງຮານ. ລຽບຮ້ອຍພີ່ນ້ອງເອີຍ ປູລຽບຮ້ອຍເບິດນີ້. ແອ້ມບາດນີ້ ແອ້ມແລ້ວກໍສຳເລັດເບິດເທົ່ານີ້. ແລ້ວກໍເຮັດບັນໄດ ຊື້ປູນສອບໜຶ່ງ ຊື້ຊາຍອີກ ຊື້ຊາຍສອງ ແຮ່ໜຶ່ງ ຫຼືວ່າຈັ່ງໃດ ລືມລະ. ອ້າຍແດງ ອ້າຍແດງລາວເວົ້າຫຍັງ? ບລັອກຫຍັງ? ອິດບລັອກ 30. ນີ້ ສີນີ້ງາມເຕີບພີ່ນ້ອງ. ມັນຈະເຊັດອະນາໄມບັດນີ້ ນີ້ ຄືອັນນີ້ມັນເປື້ອນເດ້ ເປື້ອນ ໂອ້ຍ ເພາະວ່າເຮົາໄດ້ຕັດ ໄດ້ຕັດມັນກໍພົງໄປ ມັນກໍເປື້ອນບັດນີ້. ມີແຕ່ອະນາໄມເດີນ້ອງຮານເດີ. ໂດຍ. ຖ່າຍຮູບກ່ອນ ມານ້ອງຮານ ຖ່າຍຮູບ. ນີ້ຢືນຢູ່ນີ້. ມື້ນີ້ວັນທິດບໍ່ ວັນເສົາ? ວັນທິດ. ວັນທິດ ມື້ອື່ນວັນຈັນເນາະ. ໂດຍ. ໂອເຄ ພໍ່ແມ່ພີ່ນ້ອງ ປະມານນີ້ ພໍ່ແມ່ພີ່ນ້ອງເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບຄຸນ ຂອບຄຸນເນາະ ຜູ້ໃຫຍ່ໃຈດີ ແລະ FC ທຸກໆທ່ານເນາະ ທີ່ເຂົ້າມາກຳລັງໃຈບ່າວເຈັບຕະຫຼອດມາເນາະ. ພິເສດສຸດກໍຄືຜູ້ໃຫຍ່ໃຈບຸນທີ່ເຂົ້າມາຊ່ອຍນ້ອງຮານ ແລະ ຄອບຄົວຂອງນ້ອງຮານເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເບິດສູ່ຄູ່ສູ່ຄົນນະ ສາທຸ. ສາທຸ. ໂອເຄ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ ກັບບ້ານກ່ອນພີ່ນ້ອງເອີຍ.